ສະບາຍດີທຸກຄົນ ພາທຸກຄົນໄປກິນອາຫານລາວ. ຕາມທີ່ເສີດໃນກູເກີນ ເຫັນເຂົາເຈົ້າຣີວິວມາວ່າ ມີຮ້ານອາຫານລາວເປີດຢູ່ໃນລອນດອນພີ່ນ້ອງ. ຄົນລາວກໍຕ້ອງໄປອຸດໜູນຄົນລາວເດ້ພີ່ນ້ອງ. ບັນຍາກາດຕອນນີ້ກຳລັງຫາທາງໄປຢູ່ພີ່ນ້ອງ ວ່າຊິໄປແນວໃດ. ທາງທີ່ເຮົາຊິໄປພີ່ນ້ອງ ແຕ່ວ່າຕອນນີ້ກໍຄືຊຸມໆຄ່ຳໆແລ້ວພີ່ນ້ອງ ຫາກໍ 3 ໂມງແລງ ແຕ່ວ່າບັນຍາກາດສ່ຳກັບ 6 ໂມງແລງ 7 ໂມງແລງພີ່ນ້ອງ. ຄຸນແຟນພາມາ ແຕ່ລະງານກໍຕ້ອງເປັນແຟນພາມາພີ່ນ້ອງ ເພາະກະເປົາເງິນຢູ່ນຳເຂົາພີ່ນ້ອງ ຕ້ອງເຂົາພາມາແລ້ວເຂົາເປັນຄົນຈ່າຍ. ບັນຍາກາດພີ່ນ້ອງ ຄຣິສມາດໄລ ເຂົາເຈົ້າຈະໄຕ້ໄຟແບບນີ້ ໄຟຄຣິສມາດ. Honey, you know what's where we go? Down here and right. Down here and right, okay. ເຂົາກໍຈະມີລົດຖີບແບບນີ້ທຸກຄົນ. ຖ້າສົມມຸດວ່າເຮົາຂີ້ຄ້ານຍ່າງເນາະ ເຮົາກໍສາມາດຈ່າຍເງິນທາງອອນລາຍ ແລ້ວກໍຈັບລົດຖີບນີ້ໄປພີ່ນ້ອງ. ເຮົາກໍສາມາດຂີ່ລົດຖີບໄປລອບໆໄດ້ພີ່ນ້ອງ. ຈະມີລົດຖີບ ສະກູດເຕີໄຟຟ້າ ເຮົາກໍຈ່າຍເງິນໄປຕາມນັ້ນເນາະ. ເຮົາກໍໄປປະມ້ຽນບ່ອນໃດບ່ອນໜຶ່ງ ເຂົາກໍຈະມີບ່ອນໃຫ້ຈອດ ຫຼືບໍ່ຊັ້ນເຮົາກໍຈອດຖິ້ມໄວ້ເລີຍ. ສ່ວນຫຼາຍເຫັນເຂົາເຈົ້າຈອດຖິ້ມໄວ້ຕາມແຄມທາງພີ່ນ້ອງ. ນີ້ທຸກຄົນ ເຈີແລ້ວ ລາວຄາເຟພີ່ນ້ອງ ເຂົ້າໄປໃນນຳກັນ ໄປເບິ່ງກິນອາຫານຊິແຊບບໍ່ພີ່ນ້ອງ. Yes. ບັນຍາກາດການຕົບແຕ່ງຮ້ານກໍຈະເປັນແບບນີ້ເລີຍທຸກຄົນ. They put the chili seeds in it. Yeah, you can taste. No. Huh? Just a little bit, honey. ຊິລອງໃຫ້ຝຣັ່ງກິນສົ້ມຕຳເບິ່ງພີ່ນ້ອງ ຊິເປັນຈັ່ງໃດ? It's got chili seed on it. Not spicy. Spicy? Spicy or not? A little. A little, yeah, you can eat. Not spicy. ໂອ້ ພີ່ນ້ອງ ເປັນຕາແຊບແທ້. Honey, look yummy. Yeah. Yes. ສັ່ງມາພີ່ນ້ອງ ປີ້ງປາ. ອັນນີ້ແມ່ນປີ້ງໝູ ຕຳສົ້ມ ຕຳລາວພີ່ນ້ອງ. ອັນນີ້ເຂົ້າໜຽວ. ອໍ Sticky rice. I don't like this phone. This phone not clear. ມາເດີ ມາກິນນຳກັນພີ່ນ້ອງ. ອາຫານລາວໆ ໜ້າຕາກໍເປັນຕາແຊບຢູ່ໃດ໋. ແຕ່ມາລອງກິນນຳກັນເນາະ. ຫຼາຍຄົນເຂົາເຈົ້າຣີວິວມາວ່າແຊບວ່າຊັ້ນ. ຕົ້ນຕຳລັບມາຈາກຫຼວງພະບາງເນາະ. ໂອ້ຍ ເຮົາກໍຕາມລ່າມາເລີຍຈ້ະ. ແຮງສູ້ໄດ້ມາລອນດອນເທື່ອໜຶ່ງເທື່ອດຽວ. ມາຈ້ະ ອາຫານລາວເນາະ ເຕັມທີ່ໄປເລີຍ. ແຊບ. ຄຳແລກນີ້ບອກເລີຍວ່າແຊບ. ອັນທີ່ວ່າແຊບນີ້ກໍຄືປາແດກ. ປາແດກນີ້ຖືກໃຈແຮງເນາະ. ແບບປາແດກມັນຈະມີນົວໆ ນົວກວ່າທຸກຮ້ານທີ່ເຄີຍໄປນະ. ສ່ວນຫຼາຍຂ້ອຍກໍຈະໄປຮ້ານອາຫານໄທຫຼາຍຮ້ານຢູ່ເນາະ ເພາະວ່າຢາກຈະໄປຊິມລົດຊາດແຕ່ລະຮ້ານ ແຕ່ລະຮ້ານວ່າຄວາມແຕກຕ່າງຂອງແຕ່ລະຮ້ານເປັນແນວໃດ. ແຕ່ວ່າຮ້ານນີ້ກໍຄືປາແດກນີ້ນົວແຮງ ນົວອີ່ຫຼີທຸກຄົນ. ແລ້ວກໍຈະມີພັນປາ ພັນປາກໍບໍ່ຄັກຄືບ້ານເຮົາປານໃດ ພັນປາເນາະ. ເພາະວ່າທີ່ຍົກໃຫ້ແຊບທີ່ສຸດນີ້ ໃນນີ້ກໍຈະມີອັນດັບໜຶ່ງນີ້ ຕຳບັກຫຸ່ງນີ້ ຫຼືວ່າຕຳລາວນີ້. ອັນດັບສອງຄືປີ້ງໝູ ປີ້ງໝູແຊບ. ສ່ວນພັນປານີ້ກໍແຊບຢູ່ ແຕ່ວ່າມັນບໍ່ແມ່ນພັນປາແບບສະໄຕບ້ານເຮົານະ. ມັນຈະເປັນພັນປາແບບສະໄຕເມືອງນອກບໍ່ເນາະ. ເຂົາໃຫ້ແຈ່ວໝາກເລັ່ນມາເນາະ ເປັນໃສ່ກັບພັນປາ ມັນກໍເລີຍແບບບໍ່ຢາກຄັກປານໃດເນາະ. ມັນບໍ່ຄືພັນປາແບບບ້ານເຮົາຫັ້ນນະ. ລະຫວ່າງນີ້ກໍກິນໄປນຳພີ່ນ້ອງ. ທີ່ທຸກເຫັນໄວໆຈັ່ງຊີ້ນີ້ ຂ້ອຍສະປີດທຸກຄົນ ຂ້ອຍເລັ່ງຄວາມໄວຂຶ້ນມາເນາະ ມັນກໍເລີຍເຫັນເປັນໄວໆເນາະ. ແຊບຈ້າພີ່ນ້ອງ ມາໆ ໃຜທີ່ໄດ້ມາລອນດອນເນາະ ກໍມາຊິມມາອຸດໜູນຮ້ານເພິ່ນໄດ້ເນາະ. ທີແລກຕົວເອງກໍມາເນາະ ແລ້ວກໍເວົ້າພາສາໄທນຳ ບໍ່ເຂົ້າໃຈວ່າຊັ້ນເດ. ຜູ້ມາຮັບອໍເດີບໍ່ເຂົ້າໃຈ ບໍ່ໄດ້ເວົ້າໄທວ່າຊັ້ນ. ຄືຊິແມ່ນລາວບໍ່ແມ່ນຄົນໄທ ແຕ່ວ່າໜ້າຄືຄົນໄທຢູ່ເດ້ ຄືຄົນລາວຢູ່ເດ້ ແຕ່ ຕ່ວ່າຟັງບໍ່ເຂົ້າໃຈວ່າຊັ້ນ ຈົນຜູ້ທີ່ເຂົາເຈົ້າມາເສີບອາຫານຜູ້ທີສອງ ເຂົາຈະເຂົ້າໃຈເຮົາເວົ້າລາວນຳພີ່ນ້ອງ. ຫຼັງຈາກນັ້ນເສັດສິ້ນໄປແລ້ວຈ້ະ ເຫຼືອແຕ່ກະດູກ ເຫຼືອແຕ່ກະດູກ ອີ່ສັງກໍບໍ່ໃຫ້ເຫຼືອ ອີ່ຫຍັງກໍບໍ່ໃຫ້ລຽບພີ່ນ້ອງ ກິນຈົນເບິດອີ່ຫຼີ ຂ້ອຍສອງຄົນກັບແຟນ. ສະຫຼຸບຄ່າເສຍຫາຍໄປວັນນີ້ກໍຄື 55 ພາວ 41 ຕົກເປັນເງິນກີບກໍຢູ່ທີ່ປະມານລ້ານປາຍ ລ້ານປາຍ 100,000 ໜ້ອຍໆນະພີ່ນ້ອງ. ອາຫານສີ່ຢ່າງ ຫຼັງຈາກກິນແລ້ວກໍມາຕໍ່ ເລາະຕໍ່ ເລາະໃຫ້ທ້ອງມັນລົງ. ບັນຍາກາດຕົວເມືອງລອນດອນກໍຈະເຫັນຜູ້ຄົນຍ່າງເລາະຍ່າງລຽບພີ່ນ້ອງ ຫຼວງຫຼາຍແຮງເນາະ ບໍ່ຮູ້ເຂົາເຈົ້າມາອີ່ຫຍັງເນາະ. ສູນນີ້ກໍຈະເປັນສູນໃຈກາງຂອງເມືອງເນາະ ທີ່ທຸກຄົນເຫັນຈະເປັນຕົ້ນຄຣິດສະມາດທີ່ມາຈາກນໍເວເນາະ. ເຮົາກໍຈະຍ່າງໄປເລື້ອຍໆ ພີ່ນ້ອງ ຍ່າງໃຫ້ທ້ອງລົງ. ບັນຍາກາດກໍຄືໜາວພີ່ນ້ອງ ໜາວ ແຕ່ວ່າມີຄົນມາຍ່າງ ກໍບໍ່ເຂົ້າໃຈເນາະ ໜາວຂະໜາດນີ້ກໍຍັງມີຄົນມາເນາະ. ລະຫວ່າງນີ້ກໍຈະເຫັນຊັອບທີ່ເຂົາເຈົ້າຂາຍຂອງກິນ ຂາຍນັ້ນຂາຍນີ້ເນາະ ຫຼາຍຢ່າງຈ້າ. ເຂົາເຈົ້າຈະແຕ້ມຮູບພາບແຄມທາງ ບ່ອນທີ່ເຮົາໄປຍ່າງນີ້ໃກ້ໆກັບ ບໍ່ແນ່ໃຈວ່າເປັນສະຖານທູດແຄນາດາບໍ່ເນາະ ເພາະວ່າເຫັນທຸງແຄນາດາຕິດເຕັມຕຶກນັ້ນ ໜ້າຈະແມ່ນສະຖານທູດແຄນາດາ. ອັນນີ້ເດົາເອົາເດີພີ່ນ້ອງ. ຄົນຍ່າງຫຼາຍສະຖານທີ່ແຫ່ງນີ້ເນາະ. ເຮົາກໍຍ່າງໄປເລື້ອຍໆ ພີ່ນ້ອງ. ຈຸດໝາຍປາຍທາງຂອງເຮົາໃນມື້ນີ້ກໍຄືກິນອີ່ມແລ້ວກໍຍ່າງໃຫ້ທ້ອງລົງ. ສະຫຼຸບຄືອາຫານແຊບພີ່ນ້ອງ ໂດຍສະເພາະຕຳລາວ ປາແດກນົວໆ ກິນໃຫ້ກ້ຽງພີ່ນ້ອງ ບໍ່ເຫຼືອອີ່ຫຍັງສັກຢ່າງເລີຍ. ແຊບແຮງ ແຊບແຮງ. Hello honey, is Lao food yummy or not? I was just gonna ask you the same thing. Was it yummy or not? Yes, I like yummy. Good. What about you? Yeah, I thought it was okay. Good. Yeah. ແຊບພີ່ນ້ອງ ແຟນຂ້ອຍແຊບ ເພິ່ນມັກອັນຫຍັງເກາະ ປີ້ງຊີ້ນໝູຫັ້ນນະ. ຄລິບນີ້ກໍຝາກໄວ້ສ່ຳນີ້ນະຈ້າພີ່ນ້ອງ. ຂອບໃຈຫຼາຍໆທຸກຄົນທີ່ເບິ່ງຄລິບນີ້.